ຮັລໂຫຼ ສະບາຍດີ. ມື້ນີ້ຊິເຮັດອັນຊົ່ວໄກ່ກິນ ແຕ່ວ່າອັນນີ້ໃສ່ນ້ຳໝາກພິກ ໃສ່ໝາກນາວອີ່ຫຍັງລະ ແຕ່ວ່າຕົ້ມໂຕນີ້ຕ່າງຫາກ. ຮະ? I'm done and I make my video now. Oh yeah, I have to be polite. I have to be nice. That and then you have to say something very sweet if you want something very good deal. ເຮີ້ຍ ໂອ້ຍ ເວົ້າຫຼາຍນີ້. Quiet, I gonna make my video. ອັນນ່າ ກຳລັງເຮັດອັນຕົ້ມໄກ່. I make already. Everything you and me talk is on my video. But it's okay. ມື້ນີ້ອາກາດໜາວພວກເຈົ້າ ຝົນກໍຕົກ ເຢັນກໍເຢັນ. ນີ້ຂ້ອຍມາຮອດເຮືອນ ໂອ້ ຂ້ອຍເຮັດຕົ້ມສົ້ມໄກ່ລາດຫັ້ນແຫຼະນີ້ ໃບຂີ້ຫູດ ຫອມປ້ອມ ຫົວສີໄຄ ຫອມບົ່ວ ແລ້ວກະໃສ່ອັນນ່າ ຜົງມະຂາມອີກແລ້ວ ບໍ່ມີມະຂາມສົດນີ້ ຊື້ຜົງມາໃສ່ນີ້ ເປັນຕົ້ມຍຳ. ແຕ່ວ່າຫາກອັນນີ້ຂ້ອຍຊິເຮັດຊົ່ວກິນ ຂ້ອຍຢາກ ຂ້ອຍແຍກອອກຕ່າງຫາກແລ້ວ. ນີ້ ຂ້ອຍຊອຍ ມີ ຂ້ອຍໃສ່ ມັກໃສ່ຫອມຫຼາຍໆເດ້ ຫອມລາບ ມີບົວລະ ຫອມແພ້ວ ສ່ວນຫຼາຍຂ້ອຍມັກໃສ່ຫອມແພ້ວ ຫອມປ້ອມ ຫອມລາບ ມີຫຍັງກໍໃສ່ໄປໂລດນີ້ນະ ຫອມແພ້ວນີ້ນະ. ນີ້ ສະອອນ ມາເດີ ຂ້ອຍຢາກ ສົດນ້ຳຮ້ອນໆ ເຮັດສົ້ມໆ ຂ້ອຍມັກເຮັດອັນນັ້ນ ໃສ່ຜັກຫຼາຍໆ. ເຂົ້າຂົ້ວນີ້ຂ້ອຍຊິມັກໃຫ້ໃສ່ຕອນມັນເຢັນແດ່ຈັກໜ້ອຍ. ຊີມເບິ່ງກ່ອນເດີ ເປັນແນວໃດລະ. ວາງກ້ອງກ່ອນ. ອັນມາຮອດເຮືອນແລ້ວກໍຫິວ ອັນ ແລ້ວກໍຟັງອັນເວົ້າໂທລະສັບ ໂທໄປພວກອັນອິນເຕີເນັດ ອັນອິນເຕີເນັດມັນແພງເດ້ ເດືອນໜຶ່ງ. ແຊບລະ. ຂາດເຂົ້າຂົ້ວ ຂາດເຂົ້າຂົ້ວ. ໃສ່ໝາກພິກກູ ໄປ ແບບຊີ້ນີ້ຜົວຂ້ອຍກິນນຳບໍ່ໄດ້. ໃສ່ຜົງເຂົ້າຂົ້ວລົງໄປ ບໍ່ ຊິຖ້າມັນເຢັນຈັກໜ້ອຍ ບໍ່ ໃສ່ໂລດ. ເຮັດຄືອັນຊົ່ວໄກ່ນີ້ຈະຄືອັນຊົ່ວງູສິງເນາະພວກເຈົ້າ. ຂ້ອຍເຄີຍກິນຢູ່ໃດ໋ຕອນຍັງນ້ອຍ ບໍ່ແມ່ນວ່າບໍ່ເຄີຍເດ້. ຜັກກັບຫອມແພ້ວ ຜັກສະຫຼັດ ລ້າງແລ້ວລຽບຮ້ອຍ. ວ່າຊິຖ່າຍຄລິບແຕ່ອັນຕອນຂົ້ວໄກ່ ບັດຟັງລົມໂທລະສັບ ຫາກໍແລ້ວ ແລ້ວເຂົາຊິໂທມາໃໝ່. ແຊບເຈົ້າ ມາເດີ ມາກິນ ມາກິນ. ອັນນີ້ຫັ້ນຜົວຂ້ອຍເພິ່ນກິນບໍ່ໄດ້ ມີແຕ່ຂ້ອຍກິນຜູ້ດຽວ ຕ້ອງເຜັດ ເພາະວ່າຂ້ອຍກິນມັກ ຂ້ອຍມັກກິນເຜັດ. ສົດນ້ຳຮ້ອນໆ ເອົາເອິກມັນຫັ້ນນະ ມາຈີກ ຈີກເປັນຕອນຫັ້ນນະ. ຂ້ອຍແຍກອອກເຮັດຕ່າງຫາກ ເພາະວ່າຜູ້ໜຶ່ງກິນເຜັດ ຜູ້ໜຶ່ງບໍ່ກິນເຜັດ. ຢືນຢູ່ນີ້ກ່ອນເດີ ກິນ ຊີມໃຫ້ເບິ່ງ ເພາະວ່າຫຸງເຂົ້າຍັງບໍ່ທັນແລ້ວ. ແຊບ ກິນກັບຫອມແພ້ວ ຜັກສະຫຼັດ ກິນກ່ອນ ເຂົ້າເລີຍ ກິນລົງນຳບາດ. ຫອມເຂົ້າຂົ້ວ. ກິນຜູ້ດຽວໄດ້ອັນນີ້. ຢືນເຝົ້າໝໍ້ຕົ້ມໄກ່ຈັກໜ້ອຍ ເພາະວ່າມັນຍັງບໍ່ເປື່ອຍຄັກ. ໄກ່ກະມັນເຫຼືອມື້ວານ ມື້ກ່ອນພຸ້ນ ມື້ວານ ກໍເລີຍເອົາມາເຮັດຊົ່ວ. ອາກາດໜາວ ຫົດນ້ຳຮ້ອນໆ. ໂທດເດີ ໃສ່ໝາກພິກລົງໄປໃນໝໍ້ຮ້ອນ ຍັງບໍ່ໄດ້ໃສ່ໝາກພິກກ້ຽວເລີຍນີ້ ມີແຕ່ໝາກພິກອັນແດງສົດໆຫັ້ນນະ. ໃສ່ຈັກໜ້ອຍກ່ອນ ໃຫ້ມັນຫອມ ບໍ່ໃສ່ມັນກໍບໍ່ເຂົ້າກັນແທ້ເດ້. ອັນນີ້ນີ້ ຕ້ອງໃສ່ ມັນມີຄວາມຫອມ. ສັ່ງແຕ່ສະໝັກ ໄອ ໄປລະ ພວກເຈົ້າ ມາກິນ ມາຊີມໃຫ້ເບິ່ງຊື່ໆ. ຂອບໃຈເດີທຸກຄົນທີ່ເຂົ້າມາຮັບຊົມຮັບຟັງ. ແຊບ ໄປລະ ບາຍບາຍ. ມາຊີມໃຫ້ເບິ່ງຊື່ໆ.